ບາຍດີທ່ານຜູ້ຊົມ, ມື້ນີ້ຊິພາມາເບິ່ງການໄຖນາຂອງບ່າວສາລະວັນເນາະ, ເຊິ່ງວ່າເຮົາຊິໄດ້ແບ່ງອອກເປັນສອງງານເນາະ, ໄຮ່ນີ້ມັນໄຮ່ໃຫຍ່ເດ້. ຫຼັງຈາກທີ່ວ່າແບ່ງສອງງານນີ້ ຈະໄດ້ແບ່ງເຄິ່ງທັງຍາວເລີຍ. ມັນຊິເປັນຈັ່ງໃດເນາະ? ໄປຕິດຕາມກັນເລີຍ ໄປ. ໄປ ກັບມາເຮືອນກັນ. ກໍເປັນນາທີ່ວ່າໄຖເລິກຕໍ່ ພາໄປເບິ່ງບັນຍາກາດ. ລະດູການໄຮ່ ນີ້ຄືໄຮ່ນາທີ່ຍັງບໍ່ທັນໄຖເນາະ ກໍຄື ທາງນີ້ກໍເປັນຝາຍ ນ້ຳຫຼາຍ ບ່ອນເກັບນ້ຳ. ຄລິບນີ້ກະຈົບພຽງເທົ່ານີ້ເນາະ. ກົດໄລໃຫ້ແດ່ເດີທຸກຄົນ ກົດໄລໃຫ້ແດ່ເດີ.